ຕຳຫຼວດໄທມີການຄຸມຕົວທ້າວຕ້ອມ ຄາດຕະກອນໂຫດ ໄປຊີ້ຈຸດເກີດເຫດຂ້າແຟນສາວຊາວລາວດ້ວຍກັນ, ພ້ອມເປີດປາກເລົ່ານາທີລົງມືຊຳແຫຼະແຟນສາວໃນຫ້ອງນ້ຳ ກ່ອນທີ່ຈະນຳຊິ້ນສ່ວນໄປຖິ້ມລົງຄອງປະປາ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຂ່າວດັງທີ່ວ່າເກີດຂຶ້ນຢູ່ທີ່ປະເທດໄທ, ແຕ່ວ່າເປັນຄົນລາວເຮົາໄປກໍ່ເຫດທັງສອງຄົນ. ເຊິ່ງໃນປັດຈຸບັນເຈົ້າໜ້າທີ່ສາມາດຈັບຕົວທ້າວຕ້ອມທີ່ເປັນມືຄາດຕະກອນທີ່ລົງມືກໍ່ເຫດ, ເຊິ່ງຈັບໄດ້ຢູ່ທີ່ຈັງຫວັດໜອງຄາຍ, ໃກ້ທີ່ຈະຂ້າມມາທາງຝັ່ງວຽງຈັນ. ແຕ່ວ່າເຈົ້າໜ້າທີ່ຕຳຫຼວດຂອງໄທສາມາດຈັບກຸມໄວ້ໄດ້ ແລະ ກໍນຳໂຕສົ່ງກັບຄືນໄປທີ່ກຸງເທບ. ເຊິ່ງໃນປັດຈຸບັນເຈົ້າໜ້າທີ່ຕຳຫຼວດໄດ້ຄຸມຕົວທ້າວຕ້ອມ ຄາດຕະກອນໂຫດ ໄປຊີ້ຈຸດເກີດເຫດຂ້າແຟນສາວຊາວລາວດ້ວຍກັນ, ພ້ອມເປີດປາກເລົ່ານາທີລົງມືຊຳແຫຼະສົບແຟນສາວໃນຫ້ອງນ້ຳ ກ່ອນທີ່ຈະນຳຊິ້ນສ່ວນໄປຖິ້ມລົງຄອງປະປາ, ແຖມເກືອບໂດນລຸມປະຊາທັນໃນຂະນະທີ່ກຳລັງທຳແຜນກັບເຈົ້າໜ້າທີ່ຕຳຫຼວດຂອງໄທ. ເຊິ່ງວ່າໃນຊ່ວງທ້າຍຂອງລາຍການ ເຮົາຈະມີຄລິບໃຫ້ທ່ານຜູ້ຊົມໄດ້ເບິ່ງ ຄືເວລາທີ່ວ່າລົງໄປທຳແຜນເກືອບເກີດເຫດລຸມປະຊາທັນ. ໃນຂອງຂ່າວໄດ້ມາຈາກແຟນເພຈຂ່າວສົດຂອງປະເທດໄທ. ເມື່ອເວລາ 5 ໂມງ 30 ນາທີ ຂອງວັນທີ 26 ມີນາ 2026 ເຈົ້າໜ້າທີ່ຕຳຫຼວດ ສນ. ທົ່ງສອງຫ້ອງ ໄດ້ພາຕົວທ້າວຕ້ອມ ອາຍຸ 24 ປີ ເປັນຜູ້ຕ້ອງຫາຄະດີຂ້າຊຳແຫຼະສົບນາງແຮມ ອາຍຸ 20 ປີ ເປັນຊາວລາວ ໄປເຮັດແຜນປະກອບຄຳຮັບສາລະພາບ ຢູ່ຈຸດເກີດເຫດເປັນທີ່ຮຽບຮ້ອຍ ກ່ອນຈະນຳຕົວທ້າວຕ້ອມກັບມາຂັງ ແລະ ກໍຄຸມຕົວໄປໃນຫ້ອງຂັງພາຍໃນ ສນ. ດັ່ງເດີມ. ຜູ້ສື່ຂ່າວສັງເກດທ່າທີຂອງທ້າວຕ້ອມໃນຂະນະທີ່ຢູ່ໃນຫ້ອງຂັງ, ທ້າວຕ້ອມໄດ້ນອນຫຼັບໃນທ່າກອດເອິກພາຍໃນຫ້ອງຂັງ. ຜ່ານໄປ 1 ຊົ່ວໂມງ ຫຼືວ່າປະມານ 8 ໂມງ 15 ນາທີ, ທ້າວຕ້ອມໄດ້ຕື່ນ ແລະ ກໍນັ່ງກົ້ມໜ້າພາຍໃນຫ້ອງຂັງ, ຂະນະທີ່ເປັນເວລາທີ່ເປີດໃຫ້ຍາດພີ່ນ້ອງເຂົ້າຢ້ຽມໄດ້ແລ້ວ, ແຕ່ວ່າບໍ່ພົບວ່າມີໃຜມາຢ້ຽມ. ທັງນີ້ເຈົ້າໜ້າທີ່ຕຳຫຼວດຄວບຄຸມໜ້າຫ້ອງຂັງໄດ້ໃຫ້ຂໍ້ມູນວ່າ ທ້າວຕ້ອມບໍ່ມີທ່າທີເລື່ອງຂອງການເຄັ່ງຄຽດ ຫຼືວ່າວິຕົກກັງວົນແຕ່ຢ່າງໃດ. ຈາກການໂອ້ລົມເບື້ອງຕົ້ນຍັງອ້າງວ່າທີ່ໄດ້ເຮັດລົງໄປຍ້ອນວ່າໂມໂຫ ແລະ ກະຫຶງຫວງ ຈຶ່ງເກີດອາການຊົ່ວວູບ. ຜູ້ກຳກັບການ ສນ. ທົ່ງສອງຫ້ອງ ກ່າວວ່າທີ່ຕ້ອງມີການເຮັດແຜນໃນຊ່ວງເຊົ້າ ເພື່ອຫຼີກເວັ້ນການປະເຊີນໜ້າກັບກຸ່ມຍາດພີ່ນ້ອງ ແລະ ກະໝູ່ເພື່ອນຊາວລາວທີ່ອາໄສຢູ່ໃນພື້ນທີ່ໃກ້ຄຽງ. ຖ້າໄປໃນຊ່ວງສວາຍ ເກງວ່າຈະເກີດການລຸມປະຊາທັນໄດ້. ໂດຍເຈົ້າໜ້າທີ່ມີການໃຫ້ທ້າວຕ້ອມໃສ່ໝວກກັນນັອກ ຫຼືວ່າໝວກກັນກະທົບ ແລະ ກະເສື້ອເກາະກັນກະສຸນ, ລວມເຖິງມີການຈັດກຳລັງເຈົ້າໜ້າທີ່ສາຍກວດ, ຝ່າຍສືບສວນ ແລະ ກະຊຸດປະຕິບັດການພິເສດ ສນ. ທົ່ງສອງຫ້ອງ ກວ່າ 20 ຄົນ ມາຄຸມກັນ ຂະນະໄປເຮັດແຜນປະກອບຄຳຮັບສາລະພາບ. ຈຸດທີ 1 ກໍຄືພາຍໃນຫ້ອງພັກຊັ້ນ 4 ອາພາດເມັນ ເຊິ່ງເປັນຈຸດທີ່ທ້າວຕ້ອມລົງມືບີບຄໍນາງສາວແຮມຈົນສິ້ນໃຈ ແລະ ບໍລິເວນໜ້າຫ້ອງນ້ຳພາຍໃນຫ້ອງພັກ ເຊິ່ງເປັນຈຸດທີ່ແຍກຊິ້ນສ່ວນໃສ່ຖົງດຳ. ຕໍ່ມາເປັນຈຸດທີ 2 ບໍລິເວນຂ້າງຂັ້ນໄດຊັ້ນທີ 1 ເຊິ່ງເປັນຈຸດທີ່ທ້າວຕ້ອມເອົາຜ້າເຊັດໂຕເປື້ອນເລືອດ ແລະ ກໍໄມ້ແຂວນເສື້ອຜ້າມາຖິ້ມ. ຈາກນັ້ນເຈົ້າໜ້າທີ່ໄດ້ຄວບຄຸມຕົວທ້າວຕ້ອມອອກຈາກອາພາດເມັນເພື່ອໄປຈຸດທີ 3. ຈຸດທີ 3 ຢູ່ໜ້າປາກຊອຍຈຳປີ ບໍລິເວນຖັງຂີ້ເຫຍື້ອ ເປັນຈຸດທີ່ນຳຖົງດຳມາຖິ້ມໄວ້ສອງຖົງ. ລະຫວ່າງກຳລັງຄວບຄຸມຕົວທ້າວຕ້ອມຂຶ້ນລົດ ໄດ້ມີຊາຍໜຸ່ມ ກໍຄືເປັນໄວລຸ້ນບໍ່ນຸ່ງເສື້ອ ມີຮອຍສັກເຕັມໂຕ ເຊິ່ງຄາດວ່າໜ້າຈະເປັນຄົນທີ່ພັກຢູ່ອາໄສໃກ້ກັບບ່ອນເກີດເຫດ ມາຢືນລໍຖ້າເບິ່ງການເຮັດແຜນ ແລະ ລະຫວ່າງທີ່ກຳລັງນຳຕົວທ້າວຕ້ອມຂຶ້ນລົດ, ໄວລຸ້ນຄົນດັ່ງກ່າວໄດ້ພະຍາຍາມທີ່ຈະເຂົ້າໄປທຳຮ້າຍທ້າວຕ້ອມ, ເປັນຈັງຫວະທີ່ພັນຕຳຫຼວດເອກ ຍຸດທະສິນ ເຫັນພໍດີ ຈຶ່ງໄດ້ດຶງຊາຍຄົນດັ່ງກ່າວອອກມາທັນ, ລວມທັງມີສຽງດ່າຈາກຊາວບ້ານເປັນພາສາອີສານຕະຫຼອດທາງ. ເມື່ອຮອດບໍລິເວນໜ້າປາກຊອຍ ໄດ້ມີໝູ່ເພື່ອນພະນັກງານຂອງໂຮງໝໍທີ່ວ່າຊາບຂ່າວ ໄດ້ມາຢືນຖ້າເປັນຈຳນວນຫຼາຍ. ເຈົ້າໜ້າທີ່ຕ້ອງຄຸມກັນຢ່າງແໜ້ນໜາກ່ອນທີ່ຈະຟ້າວນຳຕົວຂຶ້ນລົດ ຂັບຕາມເສັ້ນທາງທີ່ທ້າວຕ້ອມໃຊ້ໄປຍັງຈຸດທີ່ຖິ້ມຖົງດຳ ໂດຍໃຊ້ເສັ້ນທາງອອກຈາກປາກຊອຍແຈ້ງວັດທະນະ 14 ແລະ ລ້ຽວອອກຈາກຖະໜົນແຈ້ງວັດທະນະກັບໜ້າທີ່ DSI ມຸ່ງໜ້າປາກເກລັດ ຂ້າມຄອງປະປາກັບລົດອີກຄັ້ງ ກ່ອນຈະລ້ຽວຊ້າຍເຂົ້າຖະໜົນລຽບຄອງປະປາ. ມາເຖິງຈຸດທີ 4 ຢູ່ບໍລິເວນປ່າຫຍ້າຂ້າງຖະໜົນດິນແດງ ຈຸດທີ່ວ່າໂຍນຖົງດຳຖົງທຳອິດ. ມາເຖິງຈຸດທີ 5 ບໍລິເວນແຄມກຳແພງກ້ອງຕົ້ນເຟືອງຟ້າ ເປັນຈຸດໂຍນຖົງດຳຖົງທີ 2 ແລະ ມາເຖິງຈຸດທີ 6 ບໍລິເວນກາງຂົວຂ້າມຮ່ອງນ້ຳ ເຊິ່ງເປັນຈຸດທີ່ໂຍນຖົງດຳຖົງທີ 3 ແລະ ຖົງທີ 4 ລົງນ້ຳ. ຢ່າງໃດກໍຕາມ, ການເຮັດແຜນຄັ້ງນີ້ໃຊ້ເວລາປະມານ 1 ຊົ່ວໂມງ ແລະ ຕ້ອງຍຸຕິລົງ ເນື່ອງຈາກວ່າມີຊາວບ້ານ ລວມເຖິງໝູ່ຮ່ວມງານຜູ້ເສຍຊີວິດເດີນທາງມາເບິ່ງການເຮັດແຜນ. ບາງຄົນຕະໂກນດ່າເຈົ້າໜ້າທີ່ ເກງວ່າຈະເກີດຄວາມວຸ່ນວາຍ ຈຶ່ງຕັດສິນໃຈເລີກການຢຸດຊີ້ຈຸດໂດຍທັນທີ ແລະ ຟ້າວນຳຕົວທ້າວຕ້ອມຂຶ້ນລົດກັບເຂົ້າຫ້ອງຄວບຄຸມຕົວທີ່ ສນ. ທົ່ງສອງຫ້ອງທັນທີ. ສ່ວນພຶດຕິກຳທ້າວຕ້ອມໃຫ້ການອ້າງວ່າຕົນເອງບີບຄໍແຟນສາວຈົນເສຍຊີວິດ ເປັນພຽງຄຳຮັບສາລະພາບຂອງຜູ້ຕ້ອງຫາ. ທາງຕຳຫຼວດຍັງບໍ່ປັກໃຈເຊື່ອ, ຕ້ອງລໍຖ້າຜົນຂອງການຊັນນະສູດຈາກແພດໃຫ້ຊັດເຈນ. ຄາດວ່າຈະຕ້ອງໃຊ້ເວລາອີກໄລຍະໜຶ່ງ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງຄລິບໃນຕອນທີ່ກຳລັງເຮັດແຜນເນາະ ວ່າເກີດຫຍັງຂຶ້ນແດ່. ດຽວໄປເບິ່ງນຳກັນ. แล้วลากเข้าไปยังไง อย่างเงี้ย ลักษณะท่าทาง ในห้องน้ำเปิด ไป เข้าไปถ่ายเลย ພໍແລ້ວ. ເປັນຫຍັງຄືບໍ່ປ່ອຍໃຫ້ຈັກເທື່ອແດ່? ເປັນຫຍັງພວກເຈົ້າຢ້ານຫຍັງ? ພວກເຈົ້າຄືໃຫ້ພວກ ອັນເຮັດກໍຊິວ່າແຕ່ພວກຂ້ອຍຜິດ. มาหากูไอ้หนุ่ม 20 ปีอะ เดี๋ยวมึงเจอกู ข้างในมึงรอรับมึงอยู่แล้ว. ไม้ปักหลักกับริมกำแพงนะ ต้อม ต้อม ไอ้ตรงไม้ปักนะ ใช่ปะ ไม้ปัก ให้มันยืนนี่ก็ได้ ลากไปยืนตรงไม้อะ ໄຟເປີດໄດ້ໄໝ? ຫັນໜ້າມາກ້ອງນະ ມາກ້ອງໜ່ອຍ ຕ້ອມ ຮຽບຮ້ອຍຄັບ. ແລະທີ່ຜ່ານໄປກໍຄືວິນາທີຂອງການໄປທຳແຜນເນາະ ກໍຄືມີຄົນຕິດຕາມ ແລະກໍມີຄົນຢາກເຂົ້າໄປລຸມປະຊາທັນຄ່ອນຂ້າງທີ່ຈະຫຼາຍ ແລະຕອນນີ້ຕ້ອງຍອມຮັບວ່າຂ່າວນີ້ເປັນຂ່າວໃຫຍ່ ແລະກໍມາແຮງທີ່ສຸດໃນສື່ຂອງລາວ ແລະສື່ຂອງໄທໃນຕອນນີ້ ບໍ່ວ່າຈະເປັນສື່ອອນລາຍ ຫຼືວ່າໂທລະທັດ ກໍຖືວ່າໃຫ້ຄວາມສົນໃຈ ແລະກໍຕິດຕາມຂ່າວນີ້ ເພາະວ່າເປັນຂ່າວໃຫຍ່ ແລະກໍເປັນຂ່າວສະເທືອນຂວັນສັງຄົມທັງສອງປະເທດ ທັງໄທ ແລະ ລາວ. ຂ່າວນີ້ເຮັດໃຫ້ຄົນລາວຊັອກທັງປະເທດ ເນື່ອງຈາກວ່າບໍ່ເຄີຍເຫັນຂ່າວຄົນລາວຂ້າຫັນສົບແບບໂຫດຫ້ຽມແບບນີ້ມາກ່ອນ. ຂ່າວນີ້ເຮັດໃຫ້ສຽງຂອງຄົນແຕກອອກເປັນຫຼາຍຝ່າຍ ໂດຍສະເພາະຜູ້ທີ່ວ່າເຫັນເຫດການ ແລະກໍເຂົ້າມາສະແດງຄວາມຄິດຄວາມເຫັນ. ຄົນບາງກຸ່ມຢາກໃຫ້ທ້າວຕ້ອມຮັບໂທດຢູ່ປະເທດໄທ ເພາະວ່າກົດໝາຍຂອງໄທເຂັ້ມງວດ ແລະກໍຈິງຈັງ ແລະຄົນບາງກຸ່ມກໍຢາກໃຫ້ກັບມາຮັບໂທດຢູ່ ສປປ ລາວ ເພາະວ່າກົດໝາຍຂອງລາວແຮງກວ່າ ແລະກໍເດັດຂາດກວ່າ. ສຽງຈາກສັງຄົມສ່ວນໃຫຍ່ຢາກໃຫ້ທ້າວຕ້ອມໄດ້ຮັບໂທດປະຫານຊີວິດ. ອັນນີ້ຄືສິ່ງທີ່ຫຼາຍຄົນອາດຈະໄດ້ເຫັນນຳກັນ ແລະຄືຄອມເມັນສ່ວນໃຫຍ່ຢາກຈະໃຫ້ມີການປະຫານຊີວິດ ເພື່ອໃຫ້ສະສົມກັບເຫດການທີ່ລາວກໍ່ໄປ. ອີງໃສ່ສະພາບຄວາມເປັນຈິງແລ້ວ, ກົດໝາຍຂອງ ສປປ ລາວ ມີໂທດປະຫານໃນນາມະທຳເທົ່ານັ້ນ, ບໍ່ມີການປະຫານຈິງ, ເພາະວ່າມີການຍົກເລີກມາຫຼາຍສິບປີແລ້ວ, ກໍຄືຕອນນີ້ກະມີໂທດປະຫານ, ແຕ່ວ່າເປັນພຽງເລື່ອງຂອງນາມະທຳ, ກໍຄືຖ້າວ່າຮັບສາລະພາບກໍຈະເປັນຕິດຄຸກຕະຫຼອດຊີວິດ, ແຕ່ເອົາແທ້ໆຕິດຄຸກກໍບໍ່ຕະຫຼອດຊີວິດ, ຖ້າຜ່ານໄປຈັກ 10 ປີ ຫຼືວ່າ 10 ປາຍປີ ກໍຈະມີການປ່ອຍໂຕ. ເພາະວ່າໃນປັດຈຸບັນ ສປປ ລາວ ຂອງເຮົາກໍມີການອະໄພຍະໂທດຄືກັນເນາະ, ສະນັ້ນກະອາດຈະບໍ່ໄດ້ຕະຫຼອດຊີວິດແທ້. ຈົ່ງຕິດຕາມນຳກັນຕໍ່ໄປວ່າທ້າວຕ້ອມຈະຖືກສົ່ງໂຕກັບມາ ສປປ ລາວ ຫຼືບໍ່. ເຖິງວ່າທ້າວຕ້ອມ ແລະກັບຜູ້ເສຍຊີວິດຈະເປັນຄົນລາວ, ແຕ່ວ່າເຫດການທັງໝົດນີ້ມັນເກີດຂຶ້ນທີ່ແຜ່ນດິນໄທ, ພາຍໃຕ້ກົດໝາຍຂອງໄທ, ທາງການຂອງໄທອາດຈະດຳເນີນການຈັບກຸມ ແລະກະລົງໂທດທີ່ປະເທດໄທແບບ 100% ກໍເປັນໄດ້. ໃນສ່ວນການນຳສົບຂອງນາງສາວແຮມ ຜູ້ທີ່ວ່າເສຍຊີວິດນຳມາລາວເນາະ, ກໍຄືນຳກັບມາ ສປປ ລາວ ນັ້ນ ຍັງຢູ່ໃນຂັ້ນຕອນຂອງການ ນດຳເນີນການ. ເບື້ອງຕົ້ນຍາດໃຫ້ສຳພາດວ່າຈະບໍ່ເອົານຳກັບມາລາວ ເນື່ອງຈາກວ່າຄ່າໃຊ້ຈ່າຍມັນສູງ ກໍຄືມັນແພງ ຄ່ານຳກັບມາລາວ. ແຕ່ວ່າຂ່າວອອກມາລ່າສຸດກໍຄື ປອນ ຈັກກລິດ ກໍຄືອາສາກູ້ຊີບຊື່ດັງຂອງໄທ ອາສາທີ່ຈະນຳສົບສາວແຮມມາສົ່ງທີ່ ສປປ ລາວ ກໍຄືຈະມາສົ່ງໃຫ້ຟຣີ. ນີ້ກໍເປັນອີກໜຶ່ງນ້ຳໃຈຈາກພີ່ນ້ອງຊາວໄທ. ຕອນນີ້ເໝືອນທຸກຢ່າງມັນກະຈ່າງແຈ້ງແລ້ວ, ຜູ້ເສຍຊີວິດກໍໄປເຮັດພິທີທາງສາສະໜາ, ຜູ້ທີ່ວ່າກໍ່ເຫດກໍໄປຮັບໂທດຕາມທີ່ຕົນເອງໄດ້ກໍ່ເອົາໄວ້. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດ, ເພາະວ່າເຫດການນີ້ຖືວ່າເຮັດໃຫ້ຫຼາຍຄົນຈື່ບໍ່ລືມແຫຼະເນາະ, ເພາະວ່າມັນເປັນເຫດການທີ່ຮຸນແຮງ ແລະ ກໍສະເທືອນຂວັນ, ໂດຍສະເພາະຜູ້ທີ່ເປັນພໍ່ເປັນແມ່ເນາະ, ເຫັນເຫດການນີ້ແລ້ວກໍຮັບບໍ່ໄດ້ ອາດຈະຊັອກໄປເລີຍເນາະ. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດອີກຄັ້ງ. ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.